ຂົາກໍຊິມັກຂ້ອຍຢູ່ບໍ່? ບັກຊຽງຄືນແລ້ວບໍ່? ບັກຊຽງຄືນແລ້ວ ຕາຍແລ້ວ ບໍ່ຕາຍບໍ່ຄືນເລີຍບໍ່? ຄືນເລີຍໄດ໋ ຄືນແລ້ວ. ເຖິງມື້ກ່ອນ ເມືອແລ້ວບໍ່? ເຈົ້າ ເຈົ້າ ເມືອ ອ້າຍ ເມືອ ເຈົ້າ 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 ເຈົ້າ. ເອົາ ເອົາ ພີ່ນ້ອງເອີຍ ເປີດພາບມາ ບາດນີ້ຮອບແລງໆເດີພີ່ນ້ອງເດີ. ຕອນນີ້ກໍເກືອບ 6 ໂມງແລ້ວພີ່ນ້ອງ 5 ໂມງເຄິ່ງ. ເທົ່າຢູ່ກັນຄ່ຳມື້ນີ້ເນາະ ຄ່ຳແນ່ນ້ອງບັດໄຊກັບພີ່ນ້ອງເອີຍ. ພຸ້ນແຫຼະ ມືດພຸ້ນແຫຼະ ເບິ່ງຊົງເມືອ. ໂດຍ ສະບາຍດີ. ຮະ ສະບາຍດີ ສະບາຍດີ. ເອົາໄດ້ເດ້ ຊິອອກແລ້ວບໍ່? ໃນຄລິບໜຶ່ງເນາະ ສະເບວ ຮັບເປັນໝູ່ນີ້ເດີ. ຮັບຫຍັງອີກອັນນີ້ບໍ່? ຮັບຫຍັງ ຮັບຫຍັງ? ຮັບຫຍັງ? ເອົາແລ້ວ ແລ້ວບໍ່ ຮັບເງິນ ເຜື່ອກັນໄດ້ ກັນວ່າຮັບເງິນເນາະ ສູ້ກັບລາວນີ້. ໄປກໍໄດ້ ໄດ້ເດ້ ເລື່ອງຫຍັງດີໆ ເວີຍ. ຍັງມີຢູ່ ອັນນັ້ນຢາກໍໄດ້ ຢາກໍໄດ້ ໄອບໍ່ ໄອໄດ້ນີ້ນະ ລັກເລີຍບໍ່ ໄອ ໄອອະໄລ I love you ໄອຊິບໍ່ລອດນີ້ນະ ດຽວ I love you ຊິດອກ ເອົາ ຫິວເຂົ້າບໍ່? ມາພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບພໍ້ກັນກັບນ້ອງພັດໄຊອີກຊ່ວງແລງໆ ພີ່ນ້ອງເນາະ ຍັງຢູ່ທີ່ນານ້ອງນ້ອຍພີ່ນ້ອງເອີຍ. ນີ້ແຫຼະ ແປນຈັງປາງບາດນີ້ພີ່ນ້ອງເນາະ ມາບາດນີ້ ປ๊ູດ ເວົ້າຍາວກັບນ້ອງນ້ອຍເຮັດເມື່ອກີ້ນີ້ ໂດຍ ເວົ້າຍາວກັບນ້ອງນ້ອຍເຮັດເມື່ອກີ້ນີ້ ຄວັນມັນລຸກກົວໆ ພີ່ນ້ອງເນາະ ຢູ່ແທບບໍ່ໄດ້. ມື້ອື່ນນີ້ຕຽມເອົານ້ຳມາຫົດໂລດ ສູບນ້ຳມາຫົດໂລດມື້ອື່ນນະ ຂີ້ຝຸ່ນບໍ່ແມ່ນຫຍັງດອກພີ່ນ້ອງເອີຍ. ໂດຍ ສະບາຍດີ. ໝາກໂມກໍນັ້ນ ຜູ້ໄປດຶກເຂົ້າປ່າພຸ້ນ ປານີ້ແຫຼະ ໄວ້ໃຫ້ງົວກິນ ປານີ້ແຫຼະ ຮະ ປານີ້ແຫຼະ. ເຮັດຫຍັງ? ບໍ່ ເພິ່ນອັນນີ້ຊື້ໝາກແຕງນີ້. ເອົາໄວ້ກັນໄດ້ດອກເນາະ. ໄປດີ. ເຮັດຈັກກະປູກ ຊວນເຮົາມາວ່າເມືອ ບໍ່ເມືອເກືອບ. ສະບາຍດີ ໝໍນີ້ຊວນເລີຍບໍ່ເມືອ. ສະບາຍດີ ເມືອ ຮອດບໍ່ເມືອຕິ. ໄດ້ ໄປເດີເບິ່ງ ຂ້ອຍເອົາ ສະບາຍດີ. ສະບາຍດີ. ເຈົ້າຢູ່ບ້ານໃດ? ເອົ້າ ບ້ານສວນສຸກ. ກໍໄດ້ຈະເກີດຢູ່ບ້ານໂຄກ. ມາເກີດເມືອງນອນ. ເອົ້າ ທາງນີ້ເພິ່ນກຳລັງປະສົມປູນຕໍ່ ບໍ່ພໍບໍ່? ຮະ? ຍັງເຫຼືອຄັນໜຶ່ງ. ມາ ພໍ່ຍາວ ຜູ້ແລະ ປະໄວ້ຜູ້ແລະ ຫ້ອຍຕົ້ນໄມ້ຕົ້ນເມີຍຜູ້ແລະ ເມືອສູ່ແມ່ສຸກກິນເດີ ສອງຄົນເຈົ້າ. ຜູ້ແລະ ນ້ອງນ້ອຍນ້ອງແນວກໍແບ່ງກັນກິນ. ຍັງຫຼາຍແທ້ນະ. ບໍ່ ຄັນລາວຊິກິນຫັ້ນນະ ແບ່ງກັນ. ເພິ່ນກໍຢູ່ຜົມລາວບໍ່ຫົກເລີຍເນາະ. ຫວານຈ້ອຍໆ ສ່ຳຜູ້ສາວສ່ຳນ້ອຍ. ທຸງໜຶ່ງພໍ່ໃຫຍ່. ສາທຸ. ເອົາໜ້ອຍເອົາ ເຮັດຄືອັນ ເອົາມ້ຽນຕຳໃຫ້ພໍ່ຊ່າງກິນເດີ ໝາກແຕງເດີ ມື້ອື່ນເດີ. ເຈົ້າ ເຈົ້າ. ຕົວລາວເວົ້າໃຫ້ຫຍັງກໍອັນ ອຶ່ງນັ່ງກິນແຫຼະ ບໍ່ແມ່ນອຶ່ງຢືນກິນເດ້ ອຶ່ງນັ່ງກິນບາດນີ້ເນາະ. ໂອ້ຍ ກິນຫອຍຢາກແພ້ຫອຍ. ເອົາ ເອົາ ໃຜກິນຫອຍເບິດແລ້ວບໍ່ ຫອຍແຫວນະ? ເອົາມາແຕ່ໃສ? ງົມມາພຸ້ນ. ໃຜໄປງົມ? ແມ່. ແມ່. ແມ່ໄປງົມມາ. ໂດຍ. ເອົາເນາະ ແກ້ວວ່າຊື້ຊະດອກ. ໄປປິດ ປະ ປະ ດຽວຈັກໜ້ອຍກໍຕາມເມືອຄືກັນແຫຼະ ນີ້ກໍໄດ້ ອີກຄລິບ ຖ້າມື້ຄ່ຳຫຼາຍ. ໂດຍ ຄລິບນີ້ ຕາຍໂຄໂລກິນນີ້ກະ ສາວເບວ ໂດຍ ຕາຍໂຄໂລກິນນີ້ກະ ໂອ້ຍ ໄປ ໂດຍ ໂດຍ ໄປ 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 ນີ້ ໄປ ໄປ ຄັບ ຄັບ ນີ້ ໄປແຫກລານມາຄືນັ້ນເດ້. ເຮີ້ ປຶບ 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 ຫຍັງກໍເປັນອັນມ່ວນເບິດເນາະ. ເອີຍ ໄປ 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 ໂດຍ ເບິ່ງສູນລົດຂ້ອຍເດີ. ສູນລົດຂ້ອຍຫາອັນນັ້ນໄດ້ຫາ. ຢ່າລືມເດີ. ຈ້າ ຈ້າ. ລືມຫຍັງດຽວນີ້? ຮະ? ມາເດີ ເລື່ອງຂອງຂ້ອຍກັບສາວເບວ. ເອີ ເພິ່ນ FC ເພິ່ນລຸ້ນຢູ່ ມັນມີແນວຢາກຖາມຢູ່ໄດ໋ນີ້. ຖາມຫຍັງນະ? ໂອ້ ຢ່າແຫຼະ ເມືອໂລດ. ໄປສະຕາດເມືອຊະ. ສູນລົດຂ້ອຍຫາແວ່ນຫັກ ຂ້ອຍໄໝເລີຍຫາ. ເອົາ ພີ່ນ້ອງເອີຍ ອີກປະມານມື້ນີ້ມື້ອື່ນກໍຈະວ່າແລ້ວແຫຼະນີ້ເນາະ. ຄື ພີ່ນ້ອງເອີຍ. ໄປ ພີ່ນ້ອງເນາະ ພາກັນອອກແລ້ວ. ດຽວຈັກໜ້ອຍນ້ອງມາໄຊກັບສາວເບວກໍຊິພາກັນອອກຄືກັນແຫຼະ ພີ່ນ້ອງເນາະ. ເມື່ອຄ່ຳ ມື້ນີ້ຄືຊິຄ່ຳຢູ່ ພີ່ນ້ອງເອີຍ ມື້ນີ້ ເພາະວ່າຍັງເບິ່ງງານແຫຼະ ພີ່ນ້ອງເນາະ. ແລ້ວກໍມາວຽກຊ່ວຍ ແມ່ນ ເຮັດ ຮຶບ ຮ້ອຍອັນນີ້ເຮົາບໍ່ມີ ບໍ່ຍາວ ບໍ່ຍາວບໍ່? ບໍ່ຍາວເດ້ຄັບ ຮ້ອຍ ຮ້ອຍ ຄົນກຸ້ມ ມາວຽກຊ່ວຍເລີຍອັນນັ້ນ ພີ່ນ້ອງເອີຍ ມື້ນີ້. ແມ່ນລູກ ມີຫຍັງ ເຈົ້າວ່າຊິເອົາຫຍັງໃຫ້ນ້ອງເພິ່ນ? ເອີ ຊື້ຫຍັງເກາະ ຄຣີມບຳລຸງໜ້າໃຫ້ເພິ່ນ. ເອີ ຝາກຊື້ໃຫ້ເພິ່ນ. ອ່າຮະ ກໍເລີຍແນະນຳໃຫ້ເພິ່ນ ເພິ່ນກໍເລີຍເອົາເງິນໃຫ້ອີກ 100,000 ຊື້ເປັນກໍຫວ່ານຫາງຈໍລະເຂ້ຊອງ ໂດຍ ແລ້ວກໍກັນແດດສອງຊອງ. ອືຮຶ ຈະເອົາໄວ້ ເນາະ ບໍ່ລົດບໍ່ ອີຫຍັງກໍ ອີຫຍັງກໍເຂົາເຈົ້າວ່າຫັ້ນນະ. ອ່າຮະ ນີ້ ນີ້ ຕົວນີ້ ດຽວຊິແກະໃຫ້ເບິ່ງ. ນີ້ເປັນຫວ່ານຫາງ ເພາະວ່າມີ FC ຜູ້ໜຶ່ງ ເພິ່ນເມັ້ນໃນຊ່ອງຂອງນ້ອງເບວເອງດອກ. ໂດຍ ເອົາຫວ່ານຫາງຈໍລະເຂ້ໃຫ້ນ້ອງທາເດີວ່າ ຊິໄດ້ເຊົາເດ້. ຕົວນີ້ເປັນຫວ່ານຫາງ ຕົວນີ້ 29,000 ແລ້ວກະກັນແດດ. ໂດຍ ຕົວນີ້ຊອງໜຶ່ງເທົ່າໃດວະ ເຫັນບໍ່ມີບິນພີ່ນ້ອງ ຊອງໜຶ່ງ 24,000. ອ່າຮະ ເຄີຍໃຊ້ບໍ່? ບໍ່ ບໍ່ເຄີຍ. ຕົວນີ້ທາເດີ ລ້າງໜ້າກາງຄືນແລ້ວກໍທາບຳລຸງຕົວນີ້ ຖ້າວ່າຕື່ນເຊົ້າມາແລ້ວກໍທາຕົວນີ້ ແລ້ວກໍທາກັນແດດ ໂດຍ ກັນໄວ້. ໂດຍ ອອກແດດມັນຈຶ່ງບໍ່ແສບຜິວ ທາທຸກຄັ້ງວ່າຊັ້ນຊະເນາະ. ແມ່ນ ໂດຍ ອ້າຍຫາໃຊ້ແຕ່ອັນນີ້ອັນດຽວອ້າຍນະ. ແມ່ນ ໃຊ້ແຕ່ອັນນີ້ອັນດຽວ ເຮົາບໍ່ໄດ້ເຄີຍໃຊ້ຈັກເທື່ອໃດ. ອັນນີ້ມັນໃຊ້ໄດ້ເບິດອັນນີ້. ແມ່ນ ເດັກນ້ອຍກໍໃຊ້ໄດ້ ນ້ອງອ້າຍກໍຍັງໃຊ້. ນີ້ມັນທາໄດ້ເບິດເລີຍທຸກສ່ວນ ບໍ່ວ່າຈະເປັນໜ້າ ເປັນຜິວ ເປັນມື ຂໍ້ສອກຂໍ້ແສກອີ່ຫຍັງ. ຢາກພອກໜ້າກໍທາໜາໆ ແລ້ວກໍນອນ ຕື່ນເຊົ້າມາແລ້ວກໍແບບໜ້າມັນຊິດີຂຶ້ນ. ໂດຍ ເອົາໄວ້ໃຊ້ເດີ ເງິນທອນເຈົ້າກໍຢູ່ໃນນີ້. ນີ້ ຂອບໃຈເດີ. ຝາກຊື້ເອງດອກພີ່ນ້ອງເອີຍ ຂອບໃຈ ຢາກໄດ້ ຢາກໄດ້ ຫາຊື້ໃຫ້ເຮົາແດ່ວ່າ. ຕອນນີ້ກໍໄປຫາຂໍ້ມູນມາ ເລີຍໄດ້ຕົວນີ້ມາໃຫ້ເພິ່ນ. ໂດຍ ເອົາ ໂອເຄ ໄປເບິ່ງວຽກເບິ່ງງານເຮົາກ່ອນມື້ນີ້ພີ່ນ້ອງເນາະ. ແລະເພິ່ນເທຫຍັງແລ້ວກ່ອນພີ່ນ້ອງເນາະ ໃກ້ແລ້ວ ໃກ້ແລ້ວ. ໄປ ໄປ. ໄປ ມາ ນະ ຊາເບວ ໂອເຄ ໂອເຄ ມາ ຖືວ່າແລ້ວແລ້ວພີ່ນ້ອງເນາະ. ນີ້ ໜຶ່ງ ສອງ ສອງຄານ ສາມຄານເນາະ. ເອີ ຕົວນີ້ຄານສຸດທ້າຍແລ້ວເນາະ. ແມ່ນ ເອົາ ເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນເງິນ ເອີ ທ່ອນຄຳ. ເອີ ນີ້ພີ່ນ້ອງເນາະ ແຕ່ເຊົ້າຈົນຄ່ຳເນາະ. ເອີ ອຶບ ຖອກເລີຍບັດນີ້ເນາະ. ໄດ້ສີ່ຄານມື້ນີ້ເນາະ ສີ່ຄືຫ້າວະ ໜຶ່ງ ສອງ ສາມ ສີ່ ສີ່ຄານເນາະ. ມື້ອື່ນນີ້ມາກໍ່ຕໍ່ໂຕນີ້ເນາະ ທາງກາງ ແລ້ວກໍຕັດ ມັດ ແລ້ວກໍເຂົ້າໂຕນີ້ ແລ້ວກໍເຮັດຄານລອຍ ອີກມື້ອື່ນນີ້ເກືອບເນາະ ມື້ຮືໜ້າຈະປິດງານເນາະ ມື້ຮືໜ້າຈະແລ້ວພີ່ນ້ອງເອີຍ. ແລ້ວກໍຂົນດິນຂົນຫຍັງເຂົ້າແລ້ວພີ່ນ້ອງເອີຍ ຂົນດິນເຂົ້າກໍບໍ່ມີດິນຊ້ຳ. ດິນກໍເພິ່ນໄປແລ້ວບໍ່ ແຖວນີ້ເພິ່ນຈົກເອົາໄປແລ້ວເນາະ ໄປແລ້ວພີ່ນ້ອງເອີຍ ເພາະວ່າຈົກແຕ່ມື້ວານນີ້ ນຳຕົວນັ້ນເລີຍ ຕົວນັ້ນຊື້ຮອດຖຽງໜຶ່ງກໍພໍແລ້ວ. ພໍບໍ່ເຈົ້າວ່າ? ເອີ ເພື່ອເອົາຕົວນັ້ນເຂົ້າໄປ ນ້ຳກໍບໍ່ເຖິງດອກ ໄປແມ່ຍ່າງ ນ້ຳ ໄປ ໄປຊະ ມາ ເຕັມຕິ ຍັງກິນນ້ຳ. ເອົາເລີຍ ແຖວຫຼັງນີ້ແມ່. ຫຼາຍເຕີບໄດ໋ນີ້ ອັນລົດມື້ວານນີ້ຫາ ຕົວເພິ່ນຈົກຫາລົດ 10 ລໍ້ ລໍ້ ສີ່ລົດ ສີ່ລົດຫາລົ້ນ ບໍ່ລົ້ນບໍ່? ເພື່ອຖົມເພື່ອນັ້ນເດ້ ເພື່ອຈັກແຈງ ແມ່ນ ເພື່ອຢຽບ ເພື່ອຫົດນ້ຳ 10 ລໍ້ຫາ ສີ່ລົດ ສີ່ລົດຫາພໍດີບໍ່? ເຮົາວ່າຫົກລໍ້ນີ້ຍັງອັນພໍແລ້ວນີ້ ລົດສ່ຳລົດຫົກລໍ້ ຄັນຫົກລໍ້ແລ້ວປະມານຈັກລົດເອົາ? ຫົກລໍ້ປະມານຫ້າຫົກລົດ. ເອີ ຄັນ 10 ເພາະວ່າມາເລາະອ້ອມທາງນີ້ ມາທາງຫຼັງເຈົ້າແຖວນີ້ກໍໄດ້ຖົມອີກ ໄດ້ຖົມມາໄວ້ອີກ. ທາງນີ້ຊິສູງກວ່າເນາະບໍ່? ໃສ? ໂອ້ ເອີ ຕ່ຳ ຕ່ຳກວ່າເນາະ. ເອີ ຝົນຕົກມັນ ທາງນີ້ກໍມັນກໍນັ້ນແຫຼະ. ເບິດງານຊີ ຮ້ອນຍາມຝົນນັ້ນນະ. ເອີ ເອີ ເພິ່ນເບິ່ງອັນນັ້ນຢູ່ພີ່ນ້ອງເອີຍເນາະ ເບິ່ງ ເບິ່ງພີ່ນ້ອງເນາະ. ລ້າງຖ້ວຍເຫລອ? ລ້າງຖ້ວຍກ່ອນ. ຍາມມື້ແລງທັງພໍແລ້ວນອນ. ໂອ້ ໄປເກັບມາໄປຢູ່ໄປ ເກັບມາລ້າງໝົດເລີຍໄປ ເປີດເລີຍໄປ ເປີດ ຮະ ເອົາເປີດເລີຍ. ເອົາເລີຍ ເອີ ເກັບມາ ເກັບມາລ້າງ. ເອີ ຢາກນ້ຳຄືກັນແຫຼະ ມັນຮ້ອນນີ້ພີ່ນ້ອງເອີຍ. ເອີ ມື້ນີ້ກະມີແນວຊິມາເຊີໄພຣສ໌ນ້ອງເພິ່ນອີກແລ້ວ. ດຽວນ້ອງພັດໄຊຊິເອົາໄວ້ໃສ່ໃນຄົກ ໃສ່ໃນຄົກມື້ນີ້ ເບິດແລ້ວ. ເອົາ ນີ້ແຫຼະພີ່ນ້ອງເນາະ. ຈະຊິເຊີໄພຣສ໌ແນວໃດພີ່ນ້ອງເອີຍ? ເບິ່ງໄວ້ ໃຫ້ເພິ່ນເກັບເພິ່ນຫຍັງໃຫ້ລ້າງກ່ອນ. ນີ້ຖ້ວຍບ່ວງກໍເຕັມຢູ່ພີ່ນ້ອງເອີຍ ມັນບໍ່ເປັນລະບົບລະບຽບເລີຍພີ່ນ້ອງເນາະ. ມັນບໍ່ມີໂຕະ ບໍ່ມີຕຽງ ບໍ່ມີບ່ອນໄວ້ເຄື່ອງວ່າຊັ້ນຊະ. ຈອກນ້ຳກິນກໍນັ້ນຢູ່ພີ່ນ້ອງເອີຍ. ເອີ ແລ້ວມີຊື້ຕຽງມາໃຫ້ຊິ ປາດ ເຮັດເອົາເນາະ. ໂຕນີ້ເຈົ້າເຮັດໄດ້ຈັກ ພາກັນເຮັດກັບມັນພໍ່ນ້ອຍນີ້ເນາະ. ສ່ວນພໍ່ນ້ອຍເຮັດຕຽງໄວ້ນັ່ງນີ້ ເອົາເຮັດໄດ້ສານບໍ່ມີແລ້ວເນາະ. ເອົາເຮັດແບບມັນຍ້າຍໄດ້ນີ້ແຫຼະ. ເອີ ຍ້າຍໄດ້ກໍໄດ້ ແມ່ນ ໃຫ້ ຄັນລາວວ່າງກໍບອກໃຫ້ລາວເຮັດແດ່. ເຮັດໄດ້ ແຕ່ພາກຫັ້ນບໍ່ເປັນ ບໍ່ມີລູກ. ເອີ ຈັກເປັນ ບໍ່ມີຫຍັງເກາະ? ບໍ່ມີພາກ ບໍ່ມີພາກ ພາກຫຍັງ? ໄມ້ຜ້າບ້ານເດ້. ເອີ ໄປ ຍໍໄປ ຍໍໄປ ໄປຕູ້ຊ່ວຍແຈຄົກເຄັກ ເອົາໄປເບິດໂລດ. ໄປເບິດໂລດ. ເອົາ ເພາະວ່າມັນຊິ ຖອກເອົາກ່ອນ. ເອົາກໍເອົາມາໄດ້ຢູ່ເດ້. ນີ້ລະ ຄຳມືຕາເລີຍເນາະ. ເອົາ ເບິ່ງທາງເພິ່ນກ່ອນ. ນີ້ເຮີ້ຍ ໃສ່ຄຸກທີສອງ. ໄປ ກໍຊິແລ້ວແຫຼະພີ່ນ້ອງເອີຍ. ນອນກໍນອນແຫຼະເນາະ. ນັ້ນແຫຼະ ນອນຢູ່ຕົ້ນໝອກຕົ້ນໄມ້ຂຶ້ນໄປແຫຼະ. ນອນຢູ່ຕົ້ນມົງຕົ້ນໄມ້ແຖວນີ້ແຫຼະ ແລ່ນໄປເລີຍເດ້. ແລ່ນໄປເລີຍ. ຈ້ອຍນີ້ກໍເປັນບ່ອນນອນໄດ້ເດ້ນີ້. ບ່ວງໄປເດຍລ້າງບໍ່? ໂດຍ ໄປເຂົ້າໄປ. ພໍດີນະ ເພິ່ນພາກັບມານຳເນາະລູກມາ. ໂດຍ ໂດຍ ດຽວຊິ ໂອ້ ສາຍຟ້າສອງນະຮະ. ມາ ມາ ດຽວຊິສູບນ້ຳໃຫ້ຄືເກົ່າ ລ້າງເຈົ້າຄືເກົ່າເດີ. ໂດຍ ລ້າງຄືເກົ່າ. ເອົາເດີ. ໂອ້ ໄປ ລ້າງ ລ້າງເຕັມໆ ຍອມໆ ເຕັມໆ ເຕັມໆ ເລີຍ. ແຈ້ງ ນ້ອງນ້ອຍຂຶ້ນມາພີ້ ປິ່ນມາຂ້າງພີ້ກໍໄດ້. ຫັນໜ້າມາ ຖອດຊະໝວກໃຫ້ມັນຄ່ຳແລ້ວ ຖອດກ່ອນ ບໍ່ເຫັນໜ້າ ເບິ່ງ ອ້າຍຖອດໃຫ້ມາເດີ ມາ ເຮັດໜ້າຄືຈິໂກນີ້ ຄືເຈັບຫົວນີ້ມື້ນີ້ ເຈັບຫົວ ແບບໃດ ສະບາຍ ໃສ່ເມືອລະກິນຢາດັກໄວ້ເດີ ເມື່ອຍໆ ໃຊ່ຢູ່ບໍ່ສະໄລນະ ນີ້ເດ້ສະໄລນະ ອັນຟອຍນັ້ນບໍ່ມີຕິ ຟອຍຢາງ ມີ ບໍ່ມາ ປູນບໍ່ລົງບໍ່ເຫຼືອບໍ່ນໍ ເຫຼືອມາເທນີ້ ເຈົ້າ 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 ເທບາງໆ ກໍໄດ້ນະ ພໍບໍ່ໃຫ້ເປັນອັນນັ້ນຂີ້ຕົມ ໃຫ້ມັນເຫຼືອກ່ອນ ຄືຊິເຫຼືອຢູ່ຈັກ ຄ່ຳມາ ລົມໆ ເຢັນໆ ແລ້ວບັດນີ້ ອາກາດ ໜ້ອຍຢູ່ ບັດເມືອໜ້ອຍຈະໜາວອີກຈັກ ຢ້ານວ່າ ແຕ່ວ່າກະດີຄືກັນ ກາງຄືນຈຶ່ງນອນມ່ວນ ອາກາດເຢັນ ບໍ່ໃຫ້ມັນຮ້ອນ ໂດຍ ຮ້ອນກໍຈະຢູ່ບໍ່ໄດ້ ຮ້ອນນີ້ ຮ້ອນກໍຢູ່ໄດ້ຢູ່ ຢູ່ໄດ້ບໍ່? ລ້າງ ລ້າງໄວໆ ຄ່ຳໄດ໋ນີ້ເນາະພີ່ນ້ອງ ມືດແລ້ວມື້ນີ້ ມື້ຮອດ ຮອດພໍດີ 7 ໂມງ ໂອ້ ຂາແລ້ວກໍຕິ ຍັງປູກບໍ່ອັນນັ້ນກະ ບົ້ງເລີຍ ບ່າວຍາວໄປກິນແລ້ວໜຶ່ງ ຜັກບົ້ງຫັ້ນໃດ ບໍ່ຄ່ະ ບໍ່ ຜັກບົ້ງຫັ້ນລາວປູກບໍ່? ໂດຍ ລາວກິນໝົດ ລາວມາປູກ ບ່າວຍາວລາວຂຸດເອົາໃນນີ້ ນີ້ລາວດຶງອັນນັ້ນເດ້ ໂອ້ ຂາໄປເລີຍ ເລີ່ມຢາກນອນແລ້ວບັດນີ້ ຕື່ນແຕ່ເຊົ້າຢູ່ເດ້ ມື້ເຊົ້ານີ້ກໍແຕ່ວ່າອອກມາຊ່ວຍຊື່ພີ່ນ້ອງເອີຍ ແລ້ວວຽກແລ້ວງານ ເຂົ້າກິນນ້ຳ ເດີນທາງ ໄປເດີນທາງມາຮອດ ເອົາ ວ່າຊິບໍ່ມາແລ້ວນີ້ ແຕ່ກ່ອນເຫັນແຕ່ເຊົ້າອະ ໄປຫາສາຍຟ້າເດ້ ມື້ເຊົ້ານີ້ກໍຊິມາກັບສາຍຟ້າກໍໄຕ່ສົນຢູ່ພີ່ນ້ອງເນາະ ໂຮມເງິນ ໂຮມເງິນກໍຖືກໝູ່ລັກພີ່ນ້ອງເອີຍ ເຫັນຢູ່ໃນຄລິບ ເຫັນຢູ່ບໍ່? ໂດຍ ຈັກຊິວ່າໃຜແຫຼະພີ່ນ້ອງເນາະ ຕົນຢູ່ ລາວອຸດສ່າຕັ້ງໃຈໂຮມວ່າຊິໄວ້ໃຊ້ບັດຈຳເປັນ ມາແລ້ວໂຫດາໝູ່ເຈາະຄົ້ນເອົາພີ່ນ້ອງເອີຍ ຈັກຊິເປັນໃຜ ຄືຊິແບບໃຈບາບແຮງພີ່ນ້ອງເນາະ ຜູ້ເຮົາກໍໄດ້ ຄືຊິບໍ່ແມ່ນຄົນອື່ນຄົນໄກດອກພີ່ນ້ອງ ຄົນອາດຈະຄົນໃກ້ໂຕ ຄົນໃນເຮືອນຫັ້ນແຫຼະ ເປັນຄົນອື່ນກໍຄືຊິ ຄັນສາຍບຸນນີ້ບໍ່ວ່າຊິມີ ບໍ່ມີດອກສາຍບຸນນີ້ພີ່ນ້ອງເນາະ ເພິ່ນຄືຊິບໍ່ເຮັດດອກ ເພາະວ່າເພິ່ນກໍບໍ່ໄດ້ຊິ ສ່ວນຫຼາຍກໍແມ່ນຊິເຂົ້າໄປເຮືອນຫ້ອງນ້ອງສາຍຟ້າ ເພິ່ນເອົາໄວ້ໃນຫ້ອງພີ່ນ້ອງເນາະ ເງິນນ້ອງສາຍຟ້າໂຈນລັກ ກະປຸກໝູເພິ່ນໂຮມຫັ້ນເດ້ ຖືກ ໄປເລີຍ ວ່ານະໄປເລີຍ ຖືກເຈາະກົ້ນ ຖືກໝູດາກລຸໄດ້ ເຮົາເຂົ້າໄປເບິ່ງມື້ເຊົ້ານີ້ຍັງມີແຕ່ໃບພັນກີບເບາະ ເຂົ້າໄປ 2000 ອັນຊຸມເຮົາອັນໃສ່ໃຫ້ໂຮມໄວ້ໃຫ້ຄັບ ມີແຕ່ໃບແສນ ໃບ 50 ຈັກໄປໃສເບິດ ເອົາວ່າໄລ່ໄປມື້ນັ້ນກະເກືອເພິ່ນຢູ່ໄດ໋ ເກືອໝູເດ້ ເກືອໝູເພິ່ນຢູ່ ມາແລ້ວບໍ່ດາ ຈັກຜູ້ໃດເຈາະພີ່ນ້ອງເນາະ ເວົ້າບໍ່ທັນຈົບ ເຮົາວ່າຊິໂຮມໄວ້ຊື້ຂອງຈຳເປັນຫັ້ນແຫຼະ ຄືຊິຫຼາຍລ້ານເຕີບແຫຼະ ຂອງຊຸມເຮົາກະເທື່ອລະແສນ ເທື່ອລະ 50 ຂອງບ່າວບົງບ່າວບີ້ອີກເຮົາໃຫ້ ຖາມນ້ອງເພິ່ນເວົ້າວ່າມີໃຜໄດ້ເຂົ້າມາຫຼິ້ນນຳ ມັນກໍບໍ່ອຶດແຫຼະຄົນເຂົ້າ. ບໍ່ ກ່ອນຊິ ເພາະມັນຕັ້ງແຕ່ພຸ້ນ ຕັ້ງແຕ່ທີ່ເຈົ້າຂຶ້ນເໜືອພຸ້ນ ເຮົາເຫັນເພິ່ນເຈາະຫາ ແຕ່ວ່າຕອນນັ້ນຫາ ແຕ່ວ່າບໍ່ໄດ້ສັງເກດ ບໍ່ໄດ້ສັງເກດ ເຫັນຢູ່ ແຕ່ວ່າເພິ່ນເວົ້າວ່າ ເພິ່ນແບບຈັກຊິວ່າແນວໃດ ອະທິບາຍບໍ່ຖືກພີ່ນ້ອງເອີຍ. ຍັງອີກ ຮະ ຍິ້ມຫຍັງອີກບາດນີ້? ເຮີ້ຍ ເຮີ້ຍ ໃຈຫາຍແລ້ວນີ້ ອີຫຍັງ ກັນຮຽນ ຂອງໃຜອີກຫັ້ນນະ? ຈັກໄດ ແກະກ່ອນເດີ ແກະເບິ່ງ ຍັງລ້າງຖ້ວຍຍັງບໍ່ແລ້ວ ລ້າງຖ້ວຍກ່ອນ ເອົາໃຫ້ມັນແລ້ວກ່ອນ. ເອີ ດີໃຈເດ້ ດີໃຈເດ້. ກິນນີ້ຍັງເສົ້າໂສກເສົ້າຢູ່ນີ້ ກິນນີ້ຍັງຢາກຮ້ອງຢາກໄຫ້ຢູ່ ອັນນີ້ອັນດີໃຈແລ້ວອະ ເອົາຢູ່ວ່າ ໂອ້ ເຮົາຈະໃຈຫາຍມາ ໃຈຫາຍໄປໃສ? ຕົວຍັງບໍ່ມີຊີວິດຊີວາ ກິນນີ້ຍັງວ່າ ນັ່ງຊຶມເສົ້າກາງຝົນທີ່ມັນ ບໍ່ ຊິຄືຊິໄຂ້ນີ້ແຫຼະ. ຊິເຫັນໜ້າບູດຈຸຢູ່ພີ່ນ້ອງເນາະ ບັດເຫັນຖົງຢາງອັນໃນຄົກເພິ່ນວ່າຍິ້ມເປີ້ຍເລີຍກິນ. ໂອ້ຍ ລ້າງຖ້ວຍກໍມີຄວາມສຸກບັດນີ້ເນາະ. ໄດ້ ລ້າງໄວໆເລີຍ ປຶບ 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 ປຶບ. ຢາງໃນຄົກເນາະ. ຮະ ໃຫ້ກຳລັງໃຈແລ້ວ. ພໍຢູ່ເຮົາກະດົນແລ້ວເນາະ ບໍ່ໄດ້ດົນແລ້ວ ພໍໄດ້ພໍເດີ. ເອົາໃຫ້ລ້າງແລ້ວກ່ອນຊະພີ່ນ້ອງເນາະ. ຈັກຖົງຫຍັງເວີຍອັນນີ້ເບິ່ງ ໂອ້ຍ ເບິ່ງນີ້ເດີ ຈະຫາຍໄປເລີຍ ຖົງເບົາຍາວລືມໄປຈັກບໍ່? ໃຜເປັນຄົນຕຳອັນນີ້ນີ້ບໍ່? ຖົງໃຜອັນນີ້? ຂ້ອຍນີ້ແຫຼະເປັນຄົນຕຳ. ຂອງເຈົ້າບໍ່? ແມ່ນ ຕຳປຸກໆໆ. ໃນຄລິບຊ່ອງຂ້ອຍ ບໍ່ ຕຳລ່າສຸດຄືວ່າຂ້ອຍ ຕຳແຈ່ວລ່າສຸດຂ້ອຍເດ້ເນາະ ລືມ ໂອ້ຍ ໃຜເຫັນກ່ອນແລ້ວຜູ້ນັ້ນໄດ້ຄືມື້ພໍ່ຊ່າງບໍ່? ໃຜເຫັນກ່ອນຊະມື້ນີ້? ເອົ້າ ແມ່ນບໍ່? ແມ່ນແຫຼະ ແມ່ນ FC ບໍ່ຈັກເຫັນກ່ອນ. ເອົາ ເອົາ ມາ ມາ ຊິສູ້ໃຜດອກ ເອົາໄປໄລ່ຜູ້ມາ ເຂົ້າມາພີ້ກໍໄດ້ ມາ ໄປ ຢືນຂ້າງນີ້ກໍໄດ້ນີ້ ພີ່ຊາເບວ ຢືນເອົາ ໃສ່ ມືເປື້ອນແທ້ນີ້. ເອົ້າ ອະໄລ ອ້າວ ອ້າວ ນ້ຳມັນປຽກນ້ຳເບິດແລ້ວບໍ່? ຄົກຫາໃສ່ນ້ຳຫາ ໃສ່ແລ້ວ ເບິ່ງໄປໃສ່ຄົກຫັ້ນນະ. ອ່າງກະລ່າງ ມັນໄປໃສແລ້ວຖົງຫາ? ກະນ້ຳອ້າຍນີ້ ແມ່ນບໍ່? ເຂົ້າແລ້ວ ເອົາ ເຜົາໄລ່ ເຜົາໄລ່. ໄວ້ຈຸດດີເນາະ. ເດ້ ໄມ້ແປ້ນນີ້ຄືບໍ່ກາດຊະ ໄມ້ແປ້ນເອົາໄປຫຍັງ ຄືບໍ່ກາດໄວ້ລ້າງຖ້ວຍ. ຄືສູບນ້ຳແພັບເນາະ ນ້ຳສະໄລ. ມັນເລີ່ມອ່າງລົງມາແລ້ວນີ້. ແລ້ວກໍ ເຊັ່ນ ນີ້ ຂຶ້ນແວ່ນໃສ່ ນີ້ຖອກນ້ຳອອກຈາກຂູດ ເອົາໃສ່ຂູດຂຶ້ນເລີຍ. ນີ້ ຕົງນີ້ກະ ຕົງນັ້ນໃສ່ຫຼັງ. ມາ ມາ ມາ. ບໍ່ໄດ້ມີງົບມາເລີຍບໍ່? ນີ້ກະຂອງບໍ່ລີເພິ່ນເຮັດໂຄງຫຼັງຄາຕົວນີ້. ງານໂຄກບັດນີ້ ໂຄກນ້ຳໂຊກໄດ້ມື້ນີ້. ແຕ່ງໆ ໂອ້ຍ ບໍ່ຖິ້ມບໍ່ລະ ຮະ ໄປເກັບເອົາ ຖິ້ມມາແລ້ວ ຖິ້ມໄວ້ນ້ອຍບັດນີ້ ຖິ້ມໄວ້ລະ ມື້ອື່ນພໍ່ຊ່າງຊິລ້າງອີກ ຈະວ່າໄດ້ຄົກນຳໂຊກອີກບໍ່? ພໍ່ຊ່າງຊິບໍ່ໂຊກບໍ່? ເຮັດຫ້ອງອັນນີ້ຈົນແລ້ວ ເຮັດອັນນີ້ແລ້ວນີ້ໂຊກໃຫຍ່ແລ້ວເຈົ້າກະ ເນາະ ໂຊກສອງເລີຍ ກໍບໍ່ຫຼອນຊ່ຳເດີ ຕາຍ ລ້າງຄົກບໍ່ຫຼອນ ເຫັນວ່າມັນນຳໂຊກ ເຮັດລ້າງມັນບໍ່ຫຼອນນີ້ ຕາຍແລ້ວ ມັນຊິບໍ່ໃຫ້ໂຊກອີກແລ້ວເທື່ອໜ້າ ເອົາມາ ບໍ່ມີແຮງກິນ ໄດ້ຢູ່ ສຸບໆ ນ້ຳ ເອົາປະໄວ້ນີ້ກ່ອນ ມາ ເຊັດຕັ້ງກ່ອນ ຕຸ້ມ ຮຽບຮ້ອຍ ແຕກໜຶ່ງ ມາ ນັ່ງພີ້ກ່ອນ ມາ ມາພີ້ນ້ອງນ້ອຍ ມາພີ້ກ່ອນ ເພິ່ນໃສ່ກ່ອນ ຮຽບຮ້ອຍບໍ່? ປິດງານພີ່ນ້ອງເນາະ ສຳລັບມື້ນີ້ຖືວ່າເທຄານ ສີ່ຄານຮຽບຮ້ອຍແລ້ວພີ່ນ້ອງເອີຍ ມານ້ອຍ ມານັ່ງພີ້ ມາເຮົາ ນັ່ງຂີ້ດິນຢູ່ໄດ໋ພີ່ນ້ອງເອີຍ ນັ່ງນີ້ແຫຼະ ນັ່ງໃຫ້ເພິ່ນເຫັນເຮືອນງາມໆນີ້ກ່ອນ ແຈ້ງຢູ່ບໍ່? ໂດຍ ໂອເຄ ໂດຍ ໂດຍ ຍັງຈະໂດຍ ກິນເຂົ້າ ວ້າວ ໂອ້ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບ ໂດຍ ໂອ້ ນັບເງິນເກັ່ງກວ່າອ້າຍອີກເນາະ ອ້າຍຍັງນັບບໍ່ເປັນເດ້ ເບິ່ງໆເດີ ຂ້ອຍກໍນັບບໍ່ເປັນໄດ້ແບບນ້ອງເພິ່ນນັບນະ ໄດ້ແຕ່ແບບຈັບເງິນມາແລ້ວກໍແບໆໃສ່ ໃສ່ເຄີຍໄດ້ນີ້ ໂອ້ຍ ທາງຫົວ ບໍ່ເປັນພີ່ນ້ອງເນາະ ບໍ່ໃສ່ນັບມີແຕ່ອັນນີ້ ແມ່ນ ໂອ້ ຊຽນເດ້ນີ້ເນາະ ນັບຫຼາຍເດ້ ສະແດງວ່າ ນັບເງິນທຸກມື້ເຈ້ນ້ອຍ ຈົນຊຽນພີ່ນ້ອງເດີ ຮຶບ ເດ້ ໃຫ້ໄວ ເອົາ ເປັນຢູ່ພີ່ນ້ອງ ເຮັດຢອກນ້ອງເພິ່ນ ເອົາ ອັນນີ້ກໍເປັນເງິນຂອງທາງອ້າຍເອເດີ ໂດຍ ຜູ້ທີ່ເຄີຍໃຫ້ຫັ້ນແຫຼະ ພໍດີວ່າເພິ່ນເຫັນຄລິບມື້ວານນີ້ແຫຼະ ຄລິບທີ່ວ່າອ້າຍຊື້ເຄັກມາໃຫ້ເຈົ້າເປົ່າວ່າຊັ້ນຊະເນາະ ໂດຍ FC ຫຼາຍຄົນເພິ່ນກະຄິດວ່າເປັນວັນເກີດນ້ອງນ້ອຍເດ້ພີ່ນ້ອງເນາະ ໂດຍ ເພິ່ນກໍອວຍພອນໃຫ້ຫຼາຍຄົນພີ່ນ້ອງເອີຍ ແຕ່ໜຶ່ງໃນນັ້ນທາງອ້າຍເພິ່ນກໍຄິດວ່າເປັນວັນເກີດນ້ອງນ້ອຍ ເພິ່ນກໍເລີຍວ່າໂທມາເຊົ້ານີ້ ເພິ່ນວ່າຝາກເງິນມາໃຫ້ນ້ອງນ້ອຍວ່າຊັ້ນພີ່ນ້ອງເນາະ ໂດຍ ຂອງຂວັນວັນເກີດຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບັດນີ້ທີແລກນ້ອງພັດໄຊວ່າຊິຊື້ເຄັກມາໃຫ້ນ້ອງເພິ່ນເປົ່າອີກ ແຕ່ວ່າຮ້ານເຄັກເພິ່ນປິດພີ່ນ້ອງເນາະ ມື້ນີ້ຮ້ານເຄັກເພິ່ນປິດ ກໍເລີຍວ່າ ເອົາ ຢ່າແຫຼະວ່າ ມີແຕ່ວ່າໄວ້ໂອກາດໜ້າຊະ ກັບອີກຢ່າງມັນກໍບໍ່ແມ່ນວັນເກີດນ້ອງນ້ອຍເດີພີ່ນ້ອງເດີ ວັນເກີດຂອງອ້າຍທິນ ໂດຍ ລູກແມ່ຜູ້ທີ່ເພິ່ນເອົາເງິນໃຫ້ມື້ວານນີ້ແຫຼະ ໂດຍ ພີ່ນ້ອງເນາະ ໂດຍ ຕັ້ງແຕ່ເກີດມາບໍ່ເຄີຍເປົ່າເຄັກຈັກເທື່ອ ຄັ້ງແລກທີ່ເປົ່າ ເພາະວ່າວັນເກີດນ້ອງນ້ອຍກໍຍັງບໍ່ຮູ້ຊ້ຳ ຖາມແມ່ເດີ ຖາມແມ່ກັບພໍ່ເດີ ແມ່ພໍ່ກໍບໍ່ຮູ້ ບໍ່ຮູ້ ໂດຍ ສຳມະໂນມີເນາະ ມີ ສຳມະໂນ ມີແຕ່ວ່າເບິ່ງໃນສຳມະໂນກໍໄດ້ ຖ່າຍໃຫ້ອ້າຍເບິ່ງເດີ ບັດຈະເມືອເດີ ໂດຍ ອ້າຍຢາກເຫັນ ເພາະວ່າ FC ຫຼາຍຄົນເພິ່ນກໍຢາກຮູ້ມື້ວັນເກີດນ້ອງນ້ອຍນັ້ນ ຖ່າຍຊັດໆໄດ໋ ໂຕທີ່ເພິ່ນໃຫ້ເບິ່ງຫັ້ນມັນບໍ່ເຫັນພີ່ນ້ອງເອີຍ ເຫັນແຕ່ 9 ເລື່ອງນີ້ແຫຼະ ວັນທີ 9 ບໍ່ເກີດນະ ແລ້ວກໍຈັກເດືອນຫຍັງພີ່ນ້ອງເອີຍ ໂດຍ ແລະເພິ່ນກໍຍັງຂອງຂວັນພີ່ນ້ອງເນາະ ເພິ່ນກໍຝາກມາໃຫ້ຕະຫຼອດຢູ່ ເພິ່ນດຸຢູ່ ຝາກມາໃຫ້ນ້ອງນ້ອຍກໍໄດ້ ເພິ່ນເຫັນວ່າວານນີ້ ອັນ ຄືວ່າໄປເບິ່ງດິນບໍ່ ວ່າຊິເອົາດິນເຂົ້າເຮືອນນີ້ແຫຼະ ໂດຍ ແລ້ວແຕ່ວ່າຈະຊິເຮັດຫຍັງໂຕນີ້ ເງິນໂຕນີ້ເອົາດິນເຂົ້າເຮືອນກັບໂຮມຊື້ລົດ ເຈົ້າຊິເອົາໂຕໃດ? ບາງເທື່ອກໍຊື້ເຂົ້າແຫຼະ ຮະ? ຊື້ເຂົ້າແຫຼະກ່ອນ ໃຊ່ ໃຫ້ເລືອກອັນຊື້ອັນດິນເຂົ້າເຮືອນກັບຊື້ລົດ ເພິ່ນຊື້ເຂົ້າ ເອົາ ບໍ່ມີເຂົ້າກິນເດ້ ສະກໍເອົາເງິນນີ້ໄປຊື້ ຊື້ເຂົ້າເບິດແຫຼະ ໂດຍ ເບິດແລ້ວ ມື້ນັ້ນໄປຊື້ ເອົາ ໃຊ່ວ່າຊື້ລ້ານໜຶ່ງ ເບິດແຫຼະ ອ້າວ ກໍເກັບໄວ້ເດ້ ເກັບໄວ້ ຖ້າວ່າເບິດເຂົ້ານັ້ນ ເຮົາກໍເອົາເງິນນີ້ ຖ້າວ່າຍັງບໍ່ທັນໄດ້ເບິດ ເຮົາກໍເກັບເອົາໄວ້ ແບບໃດ? ເຂົ້າກິນຫະ ໂດຍ ເຂົ້າກິນຫະເບິດແລ້ວບໍ່ ຄືວ່າແນວໃດ? ຫຼືຍັງເຫຼືອຈັກຖັງເນາະ? ຍັງ ບໍ່ເຂົ້າໃຈ ເຂົ້າອັນນັ້ນເບິດແລ້ວ ເຂົ້າທີ່ເຮົາເຮັດອັນນັ້ນ ບັດນີ້ໄປຊື້ ໄດ້ຊື້ ໂຕຊື້ຕັ້ງແຕ່ຕອນເຈົ້າບອກອ້າຍໃຫ້ພຸ້ນລະວ່າ ໂດຍ ແລ້ວບັດນີ້ໂຕຊື້ຫາກະເບິດແລ້ວບໍ່ ຄືແນວໃດ? ໂຕແບບໃດ? ເອົາ ໂຕເຈົ້າຊື້ຫາເບິດແລ້ວ ເຂົ້າສານນະ ເອົາ ເຈົ້າເວົ້າເຂົ້າໂຕໃດເບິດ? ຍັງ ຍັງ ແລ້ວເຈົ້າເວົ້າເຂົ້າໂຕໃດເບິດຊະ? ເຂົ້ານະ ເອົາມ້ຽນໄປມັນເບິດ ເອົາເງິນນີ້ໄປຊື້ ຊື້ໄວ້ ໂດຍ ຕຸນໄວ້ ເວົ້າງ່າຍໆ ໂດຍ ຢາກກິນໄປຊື້ເຂົ້າ ໂດຍ ເງິນໃນມອບໃຫ້ວານນີ້ເດ້ຊະ 500,000 ຫັ້ນກະ ກໍຍັງ ກໍເກັບໄວ້ ແລ້ວກໍໃຫ້ແມ່ອີກ ມື້ນີ້ກໍຄົນລະແສນ ກັບລວມກໍເປັນ 300,000 ເປັນ 800,000 ນະ ໂດຍ ນ້ອງປະໄຊໃຫ້ຄອບຄົວນ້ອງນ້ອຍວານນີ້ກໍໄດ້ ໂດຍ ເງິນທີ່ເພິ່ນໃຫ້ ຜູ້ຫຼັກຜູ້ໃຫຍ່ໃຫ້ເຈົ້າ ໃຫ້ເຈົ້າຕ່າງຫາກຫັ້ນນະ ເບິດແລ້ວບໍ່ຊະ ເພິ່ນໃຫ້ແຕ່ກີ້ ເພິ່ນຊ່ອຍແຕ່ກີ້? ຍັງ ກໍເກັບໄວ້ຄືກັນ ຊື້ເຂົ້ານີ້ ແບບຊື້ແນວຈຳເປັນເທື່ອ ຫັ້ນແຫຼະ ເງິນທີ່ຊຸມອ້າຍ ຄືວ່າຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ເຈົ້າ ທີ່ວ່າອັນນັ້ນກະໃຫ້ເກັບໄວ້ ໄວ້ຊື້ແນວມັນຈຳເປັນຫັ້ນແຫຼະ ອັນໃດທີ່ບໍ່ຈຳເປັນກະບໍ່ຟ້າວຊື້ ໂດຍ ຄືມື້ນັ້ນເພິ່ນວ່າເຫັນໂຕເຈົ້າເວົ້າເລື່ອງໂທລະສັບ ເປັນຫຍັງ ຂໍເວົ້າອີກໜ້ອຍໜຶ່ງ ເປັນຫຍັງ ໂດຍ ສະຫຼຸບເລື່ອງໂທລະສັບຫາເປັນຂອງໃຜກໍ? ຂອງອ້າຍ ອ້າຍໃຫ້ເມືອຊາກ ໂດຍ ແຕ່ໜ່ວຍໜຶ່ງຫາແມ່ຮັກຝາກມາໃຫ້ເປັນສອງໜ່ວຍ ໃຫ້ແມ່ແລ້ວ ແມ່ບໍ່ໄປຫຼິ້ນ ແລ້ວກະລາວກໍບໍ່ເອົາເລີຍ ແລ້ວກະເຮົາກໍບໍ່ໄດ້ຫຼິ້ນດອກເຄື່ອງນະ ມີເຄື່ອງດຽວ ເຄື່ອງນະອ້າຍໃຫ້ເອົາເມືອຊາກໃຫ້ ໃຊ່ເວົ້າວ່າຊື້ເອົາ ຊື້ໃໝ່ອີກ ກໍເວົ້າໄປນີ້ແຫຼະ ເວົ້າໄປນີ້ແຫຼະ ເວົ້າໄປໄດ້ FC ເພິ່ນເບິ່ງຢູ່ໄດ໋ຫັ້ນເນາະ ໂດຍ ເວົ້າຫຍັງກໍໃຫ້ລະມັດລະວັງ ບໍ່ແມ່ນເວົ້າສຸ່ມສີ່ສຸ່ມຫ້າ ອັນໃດທີ່ເຫັນບໍ່ແມ່ນກໍບໍ່ຕ້ອງເວົ້າ ອັນໃດທີ່ບໍ່ແມ່ນຄວາມຈິງ ໂດຍ ຄືເພິ່ນເບິ່ງເພິ່ນເຊື່ອໄດ໋ FC ຫາ ພີ່ນ້ອງເນາະ ໂດຍ ຄືເຈົ້າວ່າ ມື້ນີ້ເຮົາອັນໄປຊື້ໂທລະສັບມາໃໝ່ ຊື້ໂທລະສັບໜ່ວຍໃໝ່ ທັງໆທີ່ເຈົ້າບໍ່ໄດ້ຊື້ ເປັນໂທລະສັບທີ່ອ້າຍເອົາເມືອໃຫ້ຊາກ ໂດຍ ຝາກເມືອໃຫ້ຊາກ ເປັນໂທລະສັບອ້າຍ ວ່າຊັ້ນຊະ ເວົ້າງ່າຍໆ ໂດຍ ແມ່ນແຫຼະ ເພິ່ນໄປເວົ້າວ່າຊື້ໃໝ່ ເພິ່ນຊິວ່າເຈົ້າຫາເອົາເງິນທີ່ຜູ້ຫຼັກຜູ້ໃຫຍ່ຫາຝາກມາໃຫ້ໄປຊື້ຂອງບໍ່ມີປະໂຫຍດ ພີ່ນ້ອງເນາະ ຄືໂທລະສັບນີ້ກະເພິ່ນຝາກມາໃຫ້ ໂດຍ ໂທລະສັບໜ່ວຍເກົ່າກໍມີແລ້ວ ແລ້ວກໍໂທລະສັບອັນ ທີ່ເພິ່ນຝາກໃຫ້ ຝາກມາໃຫ້ອີກໜ່ວຍໜຶ່ງ ກໍເປັນສາມ ສອງໜ່ວຍ ໂດຍ ອີກຢ່າງມັນນີ້ ເພິ່ນຊິຖາມເຈົ້າ ເຈົ້າຊິໃຊ້ຫຍັງພິລຶກພິໂລແທ້ຫັ້ນນະ ໂດຍ ຂະໜາດຄືຊຸມອ້າຍພວກເຮັດວຽກແບບນີ້ ຊຸມອ້າຍຍັງໃຊ້ແຕ່ໜ່ວຍດຽວ ໂດຍ ແມ່ນ ໂດຍ ຄົນດຽວຫຼິ້ນຮອດສອງສາມໜ່ວຍ ບໍ່ແມ່ນແຫຼະ ມີແຕ່ອັນນັ້ນແຫຼະ ໂດຍ ໂທລະສັບ ພີ່ນ້ອງເນາະ ເພິ່ນກໍສົງໄສຫຼາຍຢູ່ ພີ່ນ້ອງເນາະ ໂດຍ ຊິວ່າຫຍັງເມື່ອກີ້ນີ້ລືມນະ ພີ່ນ້ອງເນາະ ບໍ່ເອົາ ອັນຊິເອົາເງິນໂຕນີ້ໄປຊື້ເຂົ້າອີກບໍ່? ເພິ່ນແນວໃດ? ໂດຍ ຖ້າວ່າເບິດເຂົ້າແລ້ວກະເອົາເງິນໂຕນີ້ໄປຊື້ ຖ້າວ່າຍັງບໍ່ເບິດກະເກັບໄວ້ ແບບໃຊ້ຍາມຈຳເປັນຫັ້ນນະ ດິນເດ້ຊະນ້ອງ ດິນເຈົ້າບໍ່ເອົາເຂົ້າບໍ່? ເຈົ້າຊິຊຸກເຂົ້າແຖວນີ້ເອົາບໍ່? ໂດຍ ຕາມໃຈຊະ ຊຸກເຂົ້າເທື່ອກະຈັກ ຍັງບໍ່ຮູ້ນຳແມ່ ຖ້າຖາມເບິ່ງກ່ອນ ຖາມເບິ່ງກ່ອນ ໂດຍ ເທື່ອແບບເຮົາຢາກຢູ່ເຂົ້າເອງ ເທື່ອແບບເຮົາແບບຢາກເອົາເງິນໂຕນີ້ນະໄປຊື້ແນວອື່ນນະ ຊື້ແບບຊື້ເຂົ້າຊື້ຫຍັງແບບຍາມຈຳເປັນນັ້ນແຫຼະ ເຮົາກໍເກັບໄວ້ ເພາະອັນໃດທີ່ເຮົາເຮັດໄດ້ເຮົາກໍເຮັດໄປກ່ອນນະ ໂດຍ ດີແລ້ວ ຄັນວ່ານັ້ນກະ ຄັນວ່າທີແລກອັນເພິ່ນວ່າຄັນນັ້ນໃຫ້ອ້າຍຊື້ດິນບໍ່ ເພາະວ່າວານນີ້ໄປເບິ່ງດິນ ຢ້ານວ່າທຸເຈົ້າອັນຢາກຊື້ເອົາມາເຂົ້າເຮືອນເຂົ້າຊານນີ້ແຫຼະ ຄັນວ່າທຸເຈົ້າຊິ ໂດຍ ຢູ່ເຂົ້າເອງ ຊຸກເຂົ້າເອງກະ ໂດຍ ແລ້ວແຕ່ ເພາະວ່າງົບກໍຍັງບໍ່ທັນໄດ້ມີມາເດ້ ຄືຊິຍັງດົນເຕີບ ເຮົາກະຄ່ອຍ ງົບແບບໃດບໍ່ມີມາ? ເອົາ ງົບແບບຕັ້ງເຮືອນອີ່ຫຍັງນີ້ ເຮົາກະຄ່ອຍຢູ່ເຂົ້າເທື່ອເລັກເທື່ອນ້ອຍເດ້ ໂອເຄ ຕາມໃຈຊະ ມີແຕ່ວ່າອາດຊິມອບໃຫ້ຫັ້ນແຫຼະ ເພາະວ່າເພິ່ນຝາກມາໃຫ້ ທີແລກເພິ່ນວ່າ ຖາມນ້ອງເພິ່ນວ່າເພິ່ນຊິເອົາໄວ້ຊື້ເອົາດິນເຂົ້າເຮືອນບໍ່ ຄືວ່າໂຮມໄວ້ຊື້ລົດກໍແລ້ວແຕ່ ພີ່ນ້ອງ ຄັນວ່ານີ້ກໍປະມານ 1,500 ພີ່ນ້ອງເນາະ ໂດຍ 1,500 ພີ່ນ້ອງເອີຍ ຄືເງິນສົດນຳນ້ອງນ້ອຍກໍມີ ຕອນນີ້ນຳນ້ອງວັດໄຊກໍມີຢູ່ 3,000 ປາຍເນາະ 3,400 ໂດຍ ມີແຕ່ວ່າເກັບໄວ້ຊະເດີ ແລ້ວແຕ່ເຈົ້າ ເຈົ້າຊິເຮັດຫຍັງກໍເຮັດ ເພິ່ນມອບໃຫ້ແຫຼະ ໂດຍ ໂດຍ ແລະມີແຕ່ວ່າຂອບຄຸນ ຂອບຄຸນທາງອ້າຍແອເພິ່ນເດີ ໂດຍ ເວລາເອົາເງິນ ຄືວ່າເອົາຫຍັງນຳຜູ້ຫຼັກຜູ້ໃຫຍ່ ຄືວ່າເອົານຳຄົນທີ່ເພິ່ນເອົາໃຫ້ ໃຫ້ຍົກມືເອົາແດ່ ໂດຍ ເພາະວ່າເພິ່ນກໍເບິ່ງຫຼາຍເທື່ອແຫຼະ ພີ່ນ້ອງເນາະ ເຫັນຄວາມ ເມັນຢູ່ ລາວບອກໃຫ້ນ້ອງນ້ອຍນຸບມືເອົາແດ່ເດີ ມັນຈະງາມ ເພິ່ນເອົາເຄື່ອງເອົາຂອງນຳຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ວ່າຊິເອົາ ຈັບເອົາໂລດ ຈັບເອົາໂລດ ໃຫ້ນຸບມື ມັນຈັ່ງງາມວ່າຊັ້ນຊະ. ໂດຍ. ເອົາ ມີແຕ່ວ່າຂອບບຸນຂອບຄຸນທາງອ້າຍເພິ່ນຊະ. ໂດຍ. ໂອ້ຍ. ຂໍຂອບບຸນຂອບຄຸນອ້າຍແອຈາກທາງໄທບໍ? ບໍ່ ຢູ່ທາງຕ່າງປະເທດ. ຢູ່ທາງຕ່າງປະເທດ. ໂດຍ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸ. ເອົາ ທາງນ້ອງພັດໄຊກໍຕ້ອງຂໍຂອບຄຸນຂອບຄຸນທາງອ້າຍແອຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈໃຫ້ທາງນ້ອງເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງນາຍເດີ ໃຫ້ກັບ ໃຫ້ມາທາງນີ້ກໍຂໍໃຫ້ກັບຄືນໄປຫາອ້າຍຮ້ອຍເທົ່າພັນເທົ່າເດີ ສາທຸ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ປະມານນີ້ກ່ອນ ຊິຂໍໂຕເດີນທາງກັບບ້ານແລ້ວພີ່ນ້ອງ ມັນຄ່ຳແລ້ວ. ແມ່ນ 6 ໂມງ. ໂອ້ ປະມານພຸ້ນແຫຼະ 6 ໂມງປາຍແລ້ວກໍຈະ ເພາະວ່າຊ່ວງນີ້ມັນຍາມຮ້ອນ ຍາມຮ້ອນແຫຼະ ມັນນອນຄ່ຳພີ່ນ້ອງເນາະ. ໄປເດີ ຈັ່ງວ່າກັນໃໝ່ພີ່ນ້ອງເນາະ. ຢູ່ດີມີແຮງ ສຸກໝານລ່ຳລວຍ ຂອບຄຸນຂອບຄຸນ FC ຫຼາຍເດີ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈ. ຂໍກ່າວຄຳວ່າສະບາຍດີເນາະ.